ສະບາຍດີພີ່ນ້ອງເນາະ, ມື້ນີ້ມາເບິ່ງວິທີຕັ້ງເມວເນາະ. ໃຫ້ເຮົາມາກົດໃສ່ຕັ້ງຄ່ານີ້ເນາະ, ກາພັນເຟືອງແບບນີ້ເນາະ. ຫຼັງຈາກນັ້ນໃຫ້ເລື່ອນລົງເນາະ, ເລື່ອນລົງ ຫາຄຳວ່າຜູ້ໃຊ້ ແລະ ບັນຊີນີ້ເນາະ, ນີ້ເນາະ. ຫຼັງຈາກນັ້ນກໍເພີ່ມບັນຊີໄປເລີຍເນາະ. ຫຼັງຈາກນັ້ນໃຫ້ເລືອກໃສ່ກູເກີນ, ໂອ້ຍ ບໍ່ແມ່ນເນາະ, ກົດຜິດ, ກັບຄືນເນາະ, ເພີ່ມໃໝ່. ຫຼັງຈາກນັ້ນໃຫ້ເລືອກໃສ່ກູເກີນນີ້ເນາະ, ມັນກໍຊິໝູນຕິວໆໆໆນີ້ເນາະ. ຫຼັງຈາກມັນໝູນສຳເລັດລຽບຮ້ອຍ ມັນກໍຊິຂຶ້ນມາແບບນີ້, ກໍໃຫ້ເຮົາກົດສ້າງເລີຍເນາະ, ກົດໃສ່ເນາະ. ສ້າງເລີຍເນາະ, ຊື່ຈັ່ງໃດກໍຕັ້ງເຂົ້າໄປໂລດເນາະ, ພາສາອັງກິດກໍໄດ້ ພາສາລາວ ພາສາໄທໄດ້ຄົບເນາະ, ແຕ່ວ່າເຮົາຊິຕັ້ງແບບນີ້ໄປເລີຍເນາະ. ວັນເດືອນປີເກີດ ໃຜເກີດວັນທີຫຍັງກໍໃສ່ໄປເລີຍເນາະ, ໃຫ້ມັນຮອດ 18 ປີເນາະ, ນີ້ເນາະ. ຫຼັງຈາກນັ້ນກໍກົດຖັດໄປ. ອັນນີ້ລະບົບເຂົາຊິເລືອກມາໃຫ້ສອງອັນເນາະ, ສ່ວນເຮົາຊິເລືອກເອົາຕົວເທິງ. ຫຼັງຈາກນັ້ນຖັດໄປເນາະ. ຫຼັງຈາກນັ້ນມັນໃຫ້ໃສ່ລະຫັດເນາະ, ແຕ່ລະຄົນກໍໃສ່ລະຫັດໄປເລີຍເນາະ, ເຮົາກໍຊິໃສ່ເນາະ. ຫຼັງຈາກໃສ່ລະຫັດແລ້ວ ແລ້ວກໍເນັກໄປເລີຍ. ຫຼັງຈາກນັ້ນແຫຼະ ມັນບອກວ່າຖັດໄປເນາະ, ປຶບ ຖັດໄປເລີຍເນາະ. ຫຼັງຈາກນັ້ນລະຂ້ອຍເຫັນດີເນາະ, ເຫັນດີໄປເລີຍ. ກຳລັງໂຫຼດຂໍ້ມູນບັນຊີເນາະ ມັນບອກເນາະ. ຫຼັງຈາກນັ້ນໃຫ້ກົດປຸ່ມກາງອອກນີ້ເນາະ, ແລ້ວມາເລື່ອນຫາຄຳວ່າຈີເມວນີ້ເນາະ. ຂ້ອຍເຂົ້າໃຈແລ້ວ ເຂົ້າໄປເລີຍເນາະ. ເຮົາຍັງບໍ່ເພີ່ມເນາະ, ກັບຄືນໃໝ່ເນາະ, ມັນຍັງບໍ່ເພີ່ມເນາະ. ມານີ້ເນາະ, ກັບຄືນມາໜ້ານີ້ ເພີ່ມເຕີມ ຍອມຮັບໄປເລີຍເນາະ. ໂອເຄ ຫຼັງຈາກນັ້ນມັນຍອມຮັບໄປແລ້ວ ໃຫ້ມາກົດໃສ່ຕົວນີ້ເນາະ. ໂອ້ ຍັງບໍ່ມາເນາະ, ປັດອອກກ່ອນ, ມາກົດເຂົ້າໃໝ່ເນາະ, ນີ້ເນາະ. ເຂົ້າໃຈແລ້ວເນາະ, ເຂົ້າໄປເລີຍ. ຫຼັງຈາກນັ້ນໃຫ້ມາຈິ້ມໃສ່ເມວຕົວນີ້ເນາະ. ພາຂ້ອຍໄປເລີຍເນາະ, ປະມານນີ້ ອະນຸຍາດເນາະ, ແລ້ວມາຈິ້ມໃສ່ຕົວນີ້ ຈັດການນີ້ເນາະ. ຈັດການມາແບບນີ້ ໃຫ້ມາເພີ່ມສຳລັບກູ້ນີ້ເນາະ, ເພື່ອບໍ່ໃຫ້ບັນຊີມັນຕວດສອບເນາະ. ນີ້ເນາະ ປະມານນີ້ເດີ. ຫຼັງຈາກນັ້ນກໍໃສ່ລະຫັດໂຕເຮົາຕັ້ງໄປໃນເບື້ອງຕົ້ນເນາະ. ໃຜຕັ້ງແນວໃດກໍໃສ່ແນວນັ້ນເນາະ, ໃສ່ເຂົ້າໄປເນາະ. ນີ້ ຫຼັງຈາກນັ້ນກໍເພີ່ມເບີໂທເນາະ, ໃຜມີເບີໂທກໍເອົາມາເພີ່ມເນາະ, ແຕ່ວ່າເຮົາຊິເພີ່ມແຕ່ອີເມວເນາະ, ອີເມວກໍຄືໃສ່ໄປເລີຍເນາະ. ອີເມວໃສ່ສຳລັບກູ້ເນາະ ຕົວນີ້ເນາະ, ແຕ່ວ່າໃຜມີອີເມວສຳເລັດຮູບແລ້ວ ແລ້ວກໍໃສ່ເຂົ້າໄປເລີຍເນາະ, ບັນທຶກໄປເລີຍເນາະ, ສ່ຳນີ້ເນາະ. ຕົວນີ້ເບີໂທເນາະ, ເບີໂທກໍເພີ່ມເຂົ້າໄປເນາະ, ແຕ່ວ່າເຮົາຊິເອົາເບີໂທໃນລຸ່ມນີ້ແຫຼະເນາະ, ເອົາເບີໂທຢູ່ນີ້ແຫຼະໃສ່ເນາະ. 98571783 98571783 ເນາະ, ປຶບ ເຂົ້າໄປເລີຍເນາະ. ສ່ຳນີ້ເນາະ ເປັນອັນທີ່ລຽບຮ້ອຍເນາະ. ຫຼັງຈາກນັ້ນກົດປຸ່ມກາງອອກເລີຍ, ປັດອອກເນາະ, ແລ້ວກໍມາເຂົ້າຕົວນີ້ເນາະ, ມາເຂົ້າເພື່ອໂຫຼດແອັບບາດນີ້ເນາະ. ຍອມຮັບໄປເລີຍເນາະ. ບໍ່ຮູ້ວ່າທຸກຄົນຕັ້ງຈັ່ງໃດເນາະ, ແຕ່ວ່າເຮົາຕັ້ງວິທີນີ້ມາຕະຫຼອດເນາະ. ຫຼັງຈາກນັ້ນກໍມາໂຫຼດເຟສບຸກເນາະ, ແອັບທີ່ໃສ່ເນາະ. ຕົວນີ້ຄືມັນມີໃນລະບົບແລ້ວ, ອັບເດດໄປເລີຍເນາະ. ຕົວໃດຍັງບໍ່ມີກໍແມ່ນໂຫຼດເອົາເນາະ. ນີ້ເນາະ ຕັ້ງ ເອີ້ນວ່າຕັ້ງເມວ ເພື່ອດາວໂຫຼດແອັບໄວ້ໃຊ້ໃນເຄື່ອງເນາະ. ກໍມີແຕ່ສ່ຳນີ້ເນາະ. ຂອບໃຈຫຼາຍໆທີ່ເບິ່ງຄລິບຈົນຈົບເນາະ.